ນັ້ນ. ໂດຍ. ທຽງນັ້ນຊິເລົ່າແຕ່ກົກເດີ. ໂດຍ ໂດຍ. ມາອາໄສຢູ່ທຽງຕົວນັ້ນ ມາຢູ່ແລ້ວ ມາຢູ່ໄດ້ປີໜຶ່ງຢູ່ທຽງນັ້ນແຫຼະ ມາກ່ຽວເຂົ້ານັ້ນໄດ້ປີໜຶ່ງແລ້ວເກີດເຈັບພະຍາດ. ໂດຍ. ເກີດເຈັບພະຍາດມາແຫຼະ ເກີດເຈັບພະຍາດມາແຫຼະ ແລ້ວກໍມີທີມງານເຈົ້າແຫຼະເຂົ້າມາຊ່ວຍເຫຼືອ ອັນເຂົາບໍ່ຈັນນະ ຊ່ວຍເອົາໄປໂຮງໝໍ. ໂອ້. ເອົາໄປປົວພະຍາດແລ້ວໄດ້ເທື່ອໜຶ່ງ. ໂອ້. ແລ້ວກໍວ່າທຸກຍາກກໍບໍ່ມີ ກໍບໍ່ມີອີ່ຫຼີ. ໂດຍ. ບໍ່ມີຊິເລົ່າຄວາມຈິງຄວາມເປັນໄປ ອັນນີ້ບໍ່ມີອີ່ຫຼີ. ບໍ່ຈັນແລ້ວໄດ້ເອົາໄປປົວຢູ່ຄລີນິກລາວຫວຽດ ກໍຫາຍດີແລ້ວ. ແລ້ວກໍຫາທີ່ໃຫ້ຢູ່ ຫາທີ່ໃຫ້ຢູ່ແຫຼະ ພໍລະຫາທີ່ໃຫ້ຢູ່ແລ້ວກໍໄດ້ທີ່ໃຫ້ຢູ່ແຫຼະ ໄປຢູ່ທາງໃດແຫຼະ ລະເວົ້າຫັ້ນກໍໄດ້ໄປເບິ່ງແລ້ວ ໄປເບິ່ງແຫຼະ ຕົກລົງວ່າຊິໄປແລ້ວໄດ້ທີ່ ທີ່ລະຫາໃຫ້ຫັ້ນ ແຕ່ດຽວນີ້ກໍມີຄົນໄປຢູ່ແທນແລ້ວ ກໍເສຍໃຈຢູ່ ເປັນຫຍັງຈັ່ງບໍ່ໄດ້ໄປ? ໂດຍ. ອັນນີ້ມີຄຳຕອບ. ເປັນຫຍັງຊະຄືບໍ່ໄດ້ໄປ? ໃນຮອດ ອ່ະ ພີ່ນ້ອງເນາະ ເປີດພາບຂຶ້ນມາອີກ ບັດນີ້ກະ ຫຼັງຈາກທີ່ວ່າມື້ເຊົ້ານີ້ເນາະ ນ້ອງພາໄຊກໍໄດ້ເຂົ້າໄປຫາທາງອ້າຍອາດ ພີ່ນ້ອງເນາະ ກັບຈາກບ້ານອ້າຍອາດແລ້ວ ກໍໄດ້ເດີນທາງມາທາງບ້ານໜຶ່ງ ພີ່ນ້ອງເນາະ ຈັກບ້ານຫຍັງລືມຊື່ແລ້ວ ພີ່ນ້ອງເອີຍ ບ້ານອັນຫຍັງນີ້ແຫຼະ ພີ່ນ້ອງເນາະ ເອົາ ກ່ອນອື່ນເບິດ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວ ຝັ່ງໄທ ແລ້ວກໍຢູ່ທາງຕ່າງປະເທດເດີ ພີ່ນ້ອງເດີ ສະບາຍດີພໍ່ໆແມ່ໆ FC ຜູ້ຫຼັກຜູ້ໃຫຍ່ໃຈດີທຸກທ່ານ ພີ່ນ້ອງເນາະ ທີ່ເພິ່ນເຂົ້າມາຮັບຊົມແລ້ວ ເພິ່ນເຂົ້າໃຈພາສາລາວ ພາສາໄທເຮົາ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ນ້ອງພັດໄຊ Channel ອີກແລ້ວເນາະ ມາພົບມາພໍ້ກັນໃນມື້ນີ້ເນາະ ຕອນທ່ຽງໆ ພີ່ນ້ອງເອີຍ ຮ້ອນອ້າວແຮງອີ່ຫຼີ ຫຼາຍໆໄຂ້ຍ້ອຍ ພີ່ນ້ອງເນາະ ແຕ່ວ່າມື້ນີ້ບໍ່ແດດປານໃດ ພີ່ນ້ອງເອີຍ ນ້ອງພັດໄຊກໍໄດ້ມາຫາທາງຄອບຄົວໜຶ່ງ ພີ່ນ້ອງເນາະ ພໍດີວ່າທາງເອື້ອຍເພິ່ນໂທມາຫານ້ອງພັດໄຊມື້ວານນີ້ ພີ່ນ້ອງເນາະ ໂທໄປຫາ ມາຫາ ໂທຂໍຄວາມຊ່ວຍເຫຼືອວ່າຊັ້ນຊະ ເພິ່ນວ່າທາງຄອບຄົວເພິ່ນນີ້ທຸກຍາກ ເພິ່ນວ່າ ອັນນີ້ຄືຂໍ້ມູນຄ່າວໆ ພີ່ນ້ອງເນາະ ເພິ່ນວ່າທຸກຍາກ ແບບວ່າຢູ່ກັບລູກ ແລ້ວກະຜົວ ພີ່ນ້ອງເນາະ ຜົວກໍບໍ່ຄ່ອຍເຕັມ ບໍ່ຂໍໂທດນຳ ພີ່ນ້ອງເນາະ ເພິ່ນວ່າແນວນີ້ ແລ້ວນ້ອງພັດໄຊກໍຍັງບໍ່ຮູ້ຂໍ້ມູນຊັດເຈນ ດຽວຈັ່ງໃດກໍເຂົ້າໄປຫາທາງເອື້ອຍເພິ່ນ ເຂົ້າໄປຟັງນຳກັນ ພີ່ນ້ອງເນາະ ຈັ່ງໃດກໍຝາກພໍ່ແມ່ພີ່ນ້ອງພິຈາລະນາ ແລ້ວກໍເປັນກຳລັງໃຈໃຫ້ນ້ອງພັດໄຊແດ່ເດີ ພີ່ນ້ອງເດີເນາະ ເຂົ້າມາເບິ່ງແລ້ວກໍ ດຽວໄປເບິ່ງນຳກັນ ພີ່ນ້ອງເນາະ ເພື່ອບໍ່ເປັນການຊັກຊ້າເສຍເວລານະ ພີ່ນ້ອງເນາະ ໄປ ໄປ ໂອເຄ ໄປເນາະ ໂອ້ ປາໂທ້ ມີແຕ່ໜອງ ມີແຕ່ຫຍັງເຂົ້າມາໃນນີ້ເນາະ ບ້ານຫຍັງເນາະ ລືມແລ້ວ ພີ່ນ້ອງເອີຍ ບ້ານໜອງຄຳແຮດບໍ ພີ່ນ້ອງເນາະ ຫຼືວ່າບ້ານໜອງຄຳແຮດນີ້ແຫຼະ ພີ່ນ້ອງເອີຍ ໂອ້ ມີແຕ່ໜອງ ມີແຕ່ຫຍັງອີ່ຫຼີເດ້ນີ້ ພີ່ນ້ອງ ເຂົ້າມາໃນນີ້ເນາະ ນ້ອງພັດໄຊກໍບໍ່ເຄີຍເຂົ້າມາຈັກເທື່ອ ພີ່ນ້ອງເອີຍເນາະ ແຖວນີ້ ຖືວ່າຄັ້ງແລກກໍວ່າໄດ້ ພີ່ນ້ອງເນາະ ຄັ້ງແລກທີ່ເຂົ້າມາຢູ່ນີ້ ພີ່ນ້ອງເນາະ ເຂົ້າມາທາງນີ້ ພີ່ນ້ອງເອີຍ ເປັນແນວໃດກະ ໂອ້ ເດ້ ພີ່ນ້ອງເນາະ ເຮືອນເພິ່ນ ເຮືອນທີ່ເພິ່ນອາໄສເພິ່ນຢູ່ບໍ ພີ່ນ້ອງເນາະ ຄືວ່າແນວໃດ ເບິ່ງ ເບິ່ງ ພີ່ນ້ອງເອີຍ ໃສ່ ມາກັບບ່າວນິວ ສະບາຍດີເດີບ່າວນິວເດີ ເດີ FC ໝົດທຸກຜູ້ທຸກຄົນເນາະ ໂດຍ ທາງ FC ທາງບ່າວ ເຂົ້າມານຳກັນມື້ນີ້ ພີ່ນ້ອງເອີຍເນາະ ໂດຍ ໂອ້ ມາພີ່ຫຳ ມານັ່ງ ໃຫ້ ເຈົ້າບໍ່ໂທຫາຂ້ອຍ ສະບາຍດີ ໂດຍ ສະບາຍດີ ນີ້ບໍ່ລູກຫະ ແມ່ນ ໂອ້ ມານັ່ງ ມານັ່ງພີ້ດູ ມານັ່ງດີໆ ນັ່ງດີໆ ນັ່ງງາມ ໆ ນັ່ງລົງງາມໆ ແຫບມາໄວ ສະບາຍດີໄໝ ໃຫ້ປ້າລຸງເພິ່ນເບິ່ງ ສະບາຍດີ ສະບາຍດີ ສະບາຍ ໂດຍ ໂອ້ຍ ລູກກໍຫົວພຽງຫົວເລີຍເນາະ ໂອ້ຍ ສະບາຍດີແມ່ນາງ ນາງ ອາຍບັດນີ້ ນັ່ງດີໆລູກ ສະບາຍດີກ່ອນແມ່ ສະບາຍດີກ່ອນ ອາຍຮອດກ້ອງບັດນີ້ ບໍ່ອາຍໃດ ຊິອາຍຫຍັງ ອາຍບໍ່ໄດ້ກິນຂະໜົມ ອາຍບໍ່ໄດ້ກິນຂະໜົມໄດ໋ນີ້ ອັນນີ້ນະ ບ່າວເອົາຂະໜົມ ເອົາຂະໜົມມາຝາກກ່ອນ ເອົາ ຂອບໃຈມັນທຸກຄົນເຫັນໄໝ ຂອບໃຈນະແມ່ລູກ ຂອບໃຈ ຂອບໃຈແມ່ບັກນ້ອຍ ອ້າຍ ຂອບໃຈລູກ ຂອບໃຈລູກ ບໍ່ດື້ເດີ ບໍ່ດື້ເດີ ບໍ່ຮ້າຍເດີ ດື້ແລ້ວເອົາເມືອຄືນເດີ ເຂົາຈະເອົາຄືນ ນັ່ງຢູ່ລູກ ນັ່ງຢູ່ ເອົາ ແກະກິນເລີຍນະ ມາແມ່ແກະໃຫ້ມາ ແມ່ໄປດູໝົດ ຖົງດຽວກໍພໍລະ. ນີ້ເດ້. ນີ້ນົມ ນົມ ລູກເຈົ້າຢູ່ນຳກັນເບິດນີ້ຈັກຄົນນີ້? ລູກນີ້ບໍ? ແມ່ ຄອບຄົວຊຸເຈົ້າຫັ້ນ. ລູກສີ່. ລູກສີ່ຄົນ. ໂດຍ. ທັງອັນພໍ່ກັບແມ່ ພໍດີເປັນຫົກຄົນ. ແມ່ນແຫຼະ. ລູກສີ່ຄົນ ຜູ້ໜຶ່ງໄປໃສຊະ ຜູ້ໜຶ່ງ? ຜູ້ໜຶ່ງໄປທາງໃດລະ ໄປຫຼິ້ນນຳໃຜ ນຳໝູ່ຢູ່ກາງບ້ານພຸ້ນ. ທີ່ອອກໄປນອກເຮືອນວຽກພຸ້ນ. ຜູ້ກົກ ຜູ້ອັນໃຫຍ່ສຸດຫາຈັກປີ? 9 9 ປີ. ໂດຍ. ຜູ້ໃດຜູ້ທີສອງບາດນີ້? ເດັກຜູ້ທີສອງ. ຜູ້ທີສອງ 7 ປີ. ຜູ້ທີສາມເດ້ຊະ? ຜູ້ທີສາມ 5 ປີ. ຜູ້ທີສາມ 5 ປີ. ອັນນີ້ໄດ້ສັກ ຜູ້ທີສາມປີ. ຢ່າເພິ່ງປາກເດີ. ຢ່າປາກ ຢ່າປາກ ເພິ່ນຊິຫາ. ງຽບ ງຽບໄວ້. ງຽບ ນັ່ງຢູ່ ນັ່ງຢູ່. ຂ້ອຍເອົາໄປຄືນເດີຊະເດີ ບໍ່ໃຫ້ກິນເດີ. ຂ້ອຍຊິເອົາຄົນພຸ້ນແຫຼະໄປ. ຂ້ອຍຊິເອົາເມືອນຳໄດ້ຢ້ານເດີ. ກິນເລີຍ ຢ່າປາກ ງຽບ ງຽບ. ຢ່າໄປເດີລູກ ຮ້ອນເດ້. ຮ້ອນໂພດ. ອັນ ຂໍໂທດເດີ ເຈົ້ານີ້ຊື່ຫຍັງຊະເຈົ້າ? ຊື່ໝັ້ນ. ໝັ້ນ. ໂດຍ. ໂອ້ ເອີຍ ໝັ້ນ. ຈັກປີແລ້ວຊະ? 48 49 ຍ່າງແລ້ວ. ໂອ້ 48 ປີເນາະ. ລູກເດ້ຊະ ຜູ້ນີ້ຊື່ຫຍັງຜູ້ນີ້? ຕົວໃດ? ຊື່ນາງ. ນາງ. ຜູ້ນີ້ເດ້ຊະ ສາຍແດງນີ້? ຊື່ນ້ຳໝອກ. ນາງນ້ຳໝອກ. ຜູ້ນີ້ເດ້ ສຸດທ້າຍ? ແສງ. ແສງ. ໂດຍ. ໃຊ່ຜູ້ໃຫຍ່ສຸດເດ້ຊະ? ຜູ້ໃຫຍ່ໄປຫຼິ້ນ ຊື່ເຖົ້າຮິບ. ບັດຜົວເຈົ້າໄປໃສຊະ ຜົວເຈົ້າ? ໄປບ້ານໂພນຕູມ. ໄປກິນບ້ານໂພນຕູມ. ເອົາ ເຂົ້າເລື່ອງກັນເລີຍຊະພີ່ນ້ອງເນາະ. ຄືວ່າເຫັນອັນໂທຫາຂໍຄວາມຊ່ວຍເຫຼືອບໍ່? ຄວາມຊ່ວຍເຫຼືອ. ທຸກຍາກຢູ່ແລ້ວ. ທຸກຍາກ. ອັນເຮືອນຈຸເຈົ້າບໍ່ນີ້ນີ້? ອັນນີ້ຫັ້ນບໍ່? ແມ່ນ. ອັນນີ້ເຮືອນກໍແມ່ນ ຕູ້ກໍແມ່ນ. ອັນມາແລ້ວບໍ່ມີບ່ອນຢູ່ເນາະ ເມື່ອກ່ອນຫັ້ນ ມາອາໄສຢູ່ນຳນ້ອງສາວກັບນ້ອງເຂີຍຢູ່ຖຽງໂຕນັ້ນ. ໂດຍ. ຖຽງນັ້ນຊິເລົ່າແຕ່ກົກເດີ. ໂດຍ ໂດຍ. ມາອາໄສຢູ່ຖຽງໂຕນັ້ນ ມາຢູ່ແລ້ວ ມາຢູ່ໄດ້ປີໜຶ່ງຢູ່ຖຽງນັ້ນແຫຼະ. ມາກ່ຽວເຂົ້ານັ້ນໄດ້ປີໜຶ່ງແລ້ວເກີດເຈັບພະຍາດ. ໂດຍ. ເກີດເຈັບພະຍາດມາແຫຼະ ເກີດເຈັບພະຍາດມາແຫຼະ ແລ້ວກໍມີທີມງານເຈົ້າແຫຼະເຂົ້າມາຊ່ວຍເຫຼືອ ອັນເຂົາບ່າວຈັນນະຊ່ວຍເອົາໄປໂຮງໝໍ. ໂອ້ ເອົາໄປປົວພະຍາດແລ້ວໄດ້ເທື່ອໜຶ່ງ. ໂອ້ ແລ້ວກໍວ່າທຸກຍາກກໍບໍ່ມີ ກໍບໍ່ມີອີ່ຫຼີ. ໂດຍ. ບໍ່ມີຊິເລົ່າຄວາມຈິງຄວາມເປັນໄປ ອັນນີ້ບໍ່ມີອີ່ຫຼີ. ບ່າວຈັນລະໄດ້ເອົາໄປປົວຢູ່ຄລີນິກລາວຫວຽດນະ ກໍຫາຍດີແລ້ວ. ແລ້ວກໍຫາທີ່ໃຫ້ຢູ່ ຫາທີ່ໃຫ້ຢູ່ແຫຼະ ພໍລະຫາທີ່ໃຫ້ຢູ່ແລ້ວກໍໄດ້ທີ່ໃຫ້ຢູ່ແຫຼະ ໄປຢູ່ທາງໃດແຫຼະ ລະເວົ້າຫາກໍໄດ້ໄປເບິ່ງແລ້ວ ໄປເບິ່ງແຫຼະ ຕົກລົງວ່າຊິໄປແລ້ວໄດ້ທີ່ລະຫາໃຫ້ຫັ້ນ ແຕ່ດຽວນີ້ກໍມີຄົນໄປຢູ່ແທນແລ້ວ ກໍເສຍໃຈຢູ່ ເປັນຫຍັງຈັ່ງບໍ່ໄດ້ໄປ? ໂດຍ. ອັນນີ້ມີຄຳຕອບ. ເປັນຫຍັງຊະຄືບໍ່ໄດ້ໄປ? ໃນຮອດມື້ຊິໄປແຫຼະ ຜົວນະຄືນມາຢູ່ນຳບ້ານ ມາຢູ່ນຳລູກຢູ່ບ້ານ ບ້ານໂພນເດືອ ເພາະວ່າຜົວເປັນພໍ່ໝ້າຍ. ໂອ້ ຜົວລະບໍ່ພາໄປ ບັດນີ້ບໍ່ພາຂ້ອຍນີ້ໄປ. ຄືນມາຢູ່ນຳບ້ານ ບ້ານເກົ່າຂອງເມຍ ເມຍກັບລູກເກົ່າລາວ ແຕ່ວ່າເຮືອນທີ່ລາວສ້າງກັບລູກເກົ່າເມຍເກົ່າລາວຫັ້ນນະ. ໂດຍ. ເພິ່ນນະຄືນເມືອ ແລ້ວບໍ່ພາເຮົານີ້ໄປ ບັດນີ້ ໃນເມື່ອແຫຼະ ເອົາແລ້ວໂທຫາບ່າວຈັນວ່າ ຜົວບໍ່ໄປແຫຼະ ໃຫ້ຂ້ອຍໄປກັບລູກບໍ່ໄດ້ບໍ່? ແລ້ວບ່າວຈັນວ່າ ຖ້າບໍ່ມີຜົວເຈົ້າແລ້ວ ຂ້ອຍບໍ່ໃຫ້ຢູ່. ອໍ ເຂົາບໍ່ໃຫ້ຫັ້ນນະ ເລື່ອງລາວຂອງມັນແຫຼະ ແລ້ວກໍເລີຍບໍ່ມີວາສະໜາຊິໄດ້ໄປຢູ່ບາດນີ້. ຜົວລະເມືອຢູ່ນຳລູກ ອັນຄືເວົ້າຫັ້ນແຫຼະ ເມືອຢູ່ນຳລູກບາດນີ້ໄດ້ຈັກເດືອນລະ 4-5 ເດືອນແຫຼະ ລູກອາລະວາດບາດນີ້. ໂດຍ. ປັບມາຢູ່ນຳເຮົາຄືເກົ່າບາດນີ້ ລະບໍ່ໄດ້ໄປໃສ ບໍ່ໄດ້ໄປໄດ້ມາ ຈຳເປັນລະແນ່ຊິມາຕາຍຢູ່ນີ້ບາດນີ້. ເຮົາບໍ່ທັນໄປແລ້ວເດ້ ຄັນໃຫ້ໄປເອົາຢູ່ພຸ້ນ ພັດບໍ່ພາເຮົາໄປ. ຫັ້ນນະ ກໍມັນຫັ້ນ. ໂອ້ ຄືເວົ້າງ່າຍໆນີ້ ຄືອັນທາງຄອບຄົວເຈົ້ານີ້ ມີທາງອັນເຂົາ ອ້າຍຈັນ ຄືວ່າບ່າວຈັນເຂົ້າມາຊ່ວຍເຫຼືອແລ້ວ ປີກາຍນີ້ພຸ້ນ ແຕ່ປີກາຍ ແຕ່ປີກາຍນີ້. ໂດຍ. ແຕ່ປີກາຍນີ້ ມາແຕ່ພຸ້ນເນາະ ມັນບໍ່ມີບ່ອນຢູ່ ເຮົາໄປເປັນແມ່ນ້າເຂົາ ເຮົາລະຢູ່ບໍ່ໄດ້. ເພາະວ່າຜົວນະເປັນພໍ່ໝ້າຍ ມີລູກຫົກຄົນ ກໍມີແຕ່ຜູ້ຊາຍ. ໂດຍ. ໂອ້ ອັນຜົວເຈົ້ານີ້ ອັນກະມີຄອບຄົວເນາະ ລູກຫົກຄົນຫາ ລູກຫົກຄົນ ມີຄອບຄົວໝົດໃຫຍ່ໝົດແລ້ວ. ໂອ້ ແຕ່ວ່າເພິ່ນຄືເວົ້າຫັ້ນແຫຼະ. ໂດຍ. ຄືເປັນຄືບ້ານຄືເມືອງໝູ່ເປັນນັ້ນແຫຼະ. ແຕ່ເຮົານີ້ຢູ່ນຳເພິ່ນບໍ່ໄດ້ ເຮົາມາຢູ່ເຮືອນເພິ່ນ ເຮືອນແມ່ເຂົາຫັ້ນນະ ເວົ້າງ່າຍໆ ແມ່ເຂົາຕາຍຈາກແລ້ວ ເຮົາໄປຢູ່ຊ້ອນເຮືອນເຂົາ. ໂດຍ. ເຮົາຜູ້ດຽວໄດ້ເດັກນ້ອຍນີ້ແຫຼະສີ່ຄົນ. ໃນເມື່ອພີ່ນ້ອງໄປເຫັນແບບນັ້ນນະ ດຶງມາເນາະ ທຳອິດນະດຶງມາ ມາຢູ່ເຝົ້າໄຮ່ເຝົ້ານານີ້ໃຫ້ ມາແລ້ວເກີດເຈັບເກີດໂຊ ເກີດເປັນພະຍາດມາແຫຼະ ບ່າວຈັນຍື່ນມືເຂົ້າມາຊ່ວຍ ແລ້ວເອົາໄປປົວ ໂດຍ ເອົາປົວເພິ່ນກໍຫາທີ່ໃຫ້ຢູ່ ແຕ່ບັງເອີນແຫຼະ ຜົວເພິ່ນໜີຈາກ ແລ້ວບໍ່ໄດ້ໄປຢູ່ຂ້ອຍຫັ້ນ ໂດຍ ຜົວໜີຈາກແລ້ວຂ້ອຍບໍ່ໄດ້ໄປຢູ່ ໂອ້ ມັນບໍ່ມີຜູ້ພາໄປ ບ່າວຈັນວ່າເຈົ້າໄປແຕ່ກັບລູກເຈົ້ານີ້ ແມ່ເພິ່ນບໍ່ໃຫ້ ຜູ້ໃຫຍ່ເນາະ ຜູ້ໃຫຍ່ເພິ່ນບໍ່ໃຫ້ ໂອ້ ຄືອັນ ເວົ້າງ່າຍໆ ກໍມີຜູ້ໃຫຍ່ທາງອັນບ່າວຈັນນີ້ເພິ່ນຊື້ທີ່ໃຫ້ແລ້ວ ບໍ່ ເພິ່ນເຮືອນເກົ່າເຂົາເຈົ້າຫັ້ນນະ ບໍ່ ໂອ້ ເຮືອນເກົ່າເຂົາເຈົ້າ ແຕ່ກີ້ມີຄອບຄົວໜຶ່ງຢູ່ ແລ້ວເພິ່ນເລີກກັນ ແລ້ວຜູ້ໃຫຍ່ເພິ່ນຍຶດເອົາຄືນ ໂອ້ ໂອ້ ແລ້ວມອບໃຫ້ທາງເອື້ອຍນີ້ແຫຼະໄປຢູ່ ໂດຍ ໂດຍ ເປັນວ່າຊິໄປເສຍຫຍ້າແລ້ວ ນຳໜ້າຍຸບ ນັ້ນນະ ກໍເອື້ອຍກໍໄປທາງແລ້ວ ໂດຍ ທາງບ້ານໂນນສັນພຸ້ນ ກໍໄດ້ໄປທາງແລ້ວໄດ໋ ໄປລະມາທາງນີ້ລະ ຜົວລະໜີຈາກບັດນີ້ ເລີຍບໍ່ໄດ້ໄປຢູ່ລະ ບໍ່ ງົວມາບັດນີ້ ບ່າວຈັນໃຫ້ ຄືຊິໃຫ້ຜູ້ອື່ນ ໂອ້ ບັດນີ້ຫັ້ນນະ ແຕ່ເພິ່ນກໍບໍ່ໄດ້ເຂົ້າມາຫາເລີຍ ບໍ່ ບັດນີ້ແຫຼະ ເອີຍ ເອື້ອຍລະບໍ່ໄດ້ເມືອນຳ ບັດນີ້ເພິ່ນເມືອແລ້ວເດ້ ເຮົາເມືອບໍ່ໄດ້ ບໍ່ແມ່ນເຮືອນເຮົາ ໂດຍ ມັນມົນຢູ່ກັບນ້ອງນີ້ ຄືນນີ້ມາຢູ່ນີ້ນີ້ ອາໄສເພິ່ນຢູ່ບໍ່? ອາໄສເພິ່ນຢູ່ ບໍ່ໄດ້ແມ່ນທີ່ດິນຂອງເຈົ້າເອງ ບໍ່ ອັນຕູບນີ້ເພິ່ນກໍປຸກໃຫ້ ອັນເຮືອນຫຼັງນີ້ນະ ຊ່ອຍສີ່ເສົາ ອັນເສົາຖຽງລາວຢູ່ພຸ້ນ ໂດຍ ລາວຄົນມາໃຫ້ລາວຊ່ອຍ ນ້ອງສາວນີ້ກໍກະໝົວໄດ້ສັງກະສີໃຫ້ ຜູ້ລະຫ້າແຜ່ນ ໝູ່ລາວຢູ່ເທິງຫັ້ນ ໂດຍ ໂດຍ ກໍອີ່ຕົນຊານະ ຜົວກໍໜີຈາກວ່າ ເຮັດໃຫ້ລາວຊະວ່າ ກະເທີນະເບິ່ງເອົາ ເຂົາກໍເບິ່ງຊ່ຳເຂົາມີຫັ້ນແຫຼະ ໂດຍ ແຕ່ໝູ່ອີກຜູ້ໃດຜູ້ໜຶ່ງລະຊື້ຫຍ້າໃຫ້ນີ້ເດ້ ອັນໄທບ້ານນີ້ແຫຼະ ໝູ່ຂອງລາວຫັ້ນນະ ໂດຍ ໂດຍ ແລ້ວມາຊື້ຫຍ້າໃຫ້ ແລ້ວແປ້ນອັນປູນີ້ໄປງັດເອົາອັນເຮືອນຄົວ ອັນເຮືອນຫຼັງນີ້ ແລ້ວມາປູໃຫ້ ໄປຢູ່ຕໍ່ມາພັດຜົວພັດເຂົ້າແລງເຂົ້າລາງຄືນມາບັດນີ້ ໂດຍ ຄັນຊິໄລ່ໜີກໍບໍ່ເປັນ ບໍ່ໄປ ບໍ່ຈັກທາງໄປບັດນີ້ ເມື່ອເພິ່ນລູກເຂົາຢາກຂ້າ ຈຳເປັນມາຢູ່ນຳເຮົາ ແລ້ວບໍ່ໄດ້ໄປໃສ ບັດນີ້ມາຢູ່ນຳຕູ້ປານນີ້ ເຮົາລະບໍ່ໄດ້ ເຮືອນບ່າວຈັນເອົາໃຫ້ຫັ້ນນະ ຄິດໄປຄິດມາແລ້ວກໍເສຍໃຈ ໂດຍ ທີ່ວ່າແມ່ເພິ່ນຫັ້ນມອບໃຫ້ແລ້ວ ເປັນຫຍັງຍັງບໍ່ໄດ້ໄປຢູ່ ຍ້ອນກໍຍ້ອນແນວນີ້ແຫຼະ ໜຶ່ງມາຄືຊິບໍ່ມີບຸນ ຈຶ່ງບໍ່ໄດ້ ຈຶ່ງເປັນຈັ່ງຊັ້ນ ບຸນບໍ່ຮອດເນາະ ບຸນບໍ່ຮອດຂອງເພິ່ນ ຍັງມັນ ວ່າງ່າຍກັນບໍ່ແມ່ນຂອງເຮົາ ບໍ່ແມ່ນຂອງເຮົາ ຍັງບໍ່ເປັນຂອງເຮົາ ຮອດມື້ໄປແລ້ວນະ ຜົວເພິ່ນຄະເລງໜີຈາກ ບັດພໍ່ອັນເຂົາໄປຢູ່ແລ້ວ ຜົວເພິ່ນແລ່ນມາ ຜົວເພິ່ນຖືກລູກອາລະວາດ ແລ່ນຄືນມາຫາເຮົາບາດນີ້ ເຮົາບໍ່ຈັກແນວເຮັດ ບາດນີ້ລະມາຢູ່ຕູ້ນຳກັນ ບາດນີ້ມາຢູ່ນຳຂ້ອຍ ຫາຂ້ອຍຊິໄລ່ໜີ ລະບໍ່ມີທາງໄປ ຮ້າຍກໍໄດ້ແຕ່ຮ້າຍ ດ່າກໍໄດ້ແຕ່ດ່າຊື່ໆຢູ່ ຢ່າຊະ ຂໍໂທດເດີ ຄືຜົວເຈົ້ານີ້ກໍເພິ່ນກໍຄົນນັ້ນປົກກະຕິນີ້ບໍ່? ຄົນ ຈັ່ງວ່ານີ້ແຫຼ້ວ ຄືວ່າໄດ້ຍິນແຕ່ວ່າເພິ່ນບໍ່ເຕັມຮ້ອຍບໍ່ ຄືແນວໃດ? ມັນເຖົ້າແລ້ວ ມັນຢາກເສຍເສັ້ນເອັນຫຼຸດແລ້ວນະ ເວົ້າທາງໜຶ່ງມັນໄປທາງໜຶ່ງ ເວົ້າທາງໜຶ່ງມັນໄປທາງໜຶ່ງ. ຈັກປີແລ້ວຊະຜົວເຈົ້າ? 73 ປີນີ້. 73 ແມ່ນ. ງ່າຍໆກໍໄດ້ຜົວເຖົ້າເນາະ. ແມ່ນ. ເຮົາຊີ້ໄປທາງໜຶ່ງ ມັນໄປເສືອກໄປທາງໜຶ່ງ. ເຮົາເວົ້າໄປທາງໜຶ່ງ ມັນໄປເສືອກໄປທາງໜຶ່ງ ເວົ້າຫຼາຍມັນບໍ່ໄດ້ຍິນບາດນີ້. ໂລດ ຈຳເປັນໂລດ. ຄືອັນເມື່ອກ່ອນນະ ເຈົ້າບໍ່ໄດ້ມີຄອບຄົວ? ບໍ່. ຫາກັນມາໄດ້ກັບລາວນີ້ ເປັນສາວແກ່ ອາຍຸຂ້ອຍ 39 ປີ ຂ້ອຍໄປເອົາລາວ. ອໍ ລາວເປັນພໍ່ໝ້າຍລູກຫົກ. ໂດຍ ໂດຍ. ຢູ່ນຳກັນມາໄດ້ 10 ປີແຫຼະ 10 ປີນີ້ແຫຼະ. ໄປຢູ່ນຳລາວຫັ້ນ 7-8 ປີນີ້ແຫຼະ. ກໍຢູ່ບໍ່ໄດ້ ຍ້ອນຄືເວົ້າຫັ້ນແຫຼະ ຍ້ອນລູກຊາຍເພິ່ນເປັນທະຫານພະມ້າ ຢູ່ບໍ່ໄດ້. ອໍ ເຮົາກໍເປັນແມ່ໃໝ່ ຈະຖືກຄ້ອນຢູ່ເລື້ອຍ ກໍມັນນີ້ຫັ້ນ ນ້ອງໄປເຮັດຈັ່ງຊັ້ນລະດຶງໜີ. ດຶງມາໄດ້ໄປຢູ່ເຝົ້າອັນນີ້ຫັ້ນ ມາກ່ຽວເຂົ້າ ເຝົ້າໄຮ່ເຝົ້ານາ. ບັດນ້ອງເຂົາເຈົ້າເຂົ້າມາຢູ່ແລ້ວ ເຮົາບໍ່ໄດ້ຢູ່ຊ້ອນເຂົາບັດນີ້ ເຂົາລະໃຫ້ເຮົາຍ້າຍອອກບັດນີ້ ເຂົາກໍມີຄອບຄົວຂອງເຂົາແລ້ວຊະ ຍ້າຍແລ້ວມາຂໍຊົນຂໍມົນໃນຕູບນີ້ແຫຼະ ໃຫ້ໄດ້ບໍ່ຈັກທາງໄປ. ກໍຊິຄືມາຢູ່ນຳຜົວພັດບໍ່ກ້າຢູ່ແລ້ວ ບໍ່ແມ່ນມູນເຮົາແລ້ວ ບໍ່ແມ່ນເຮືອນເຮົາ ບໍ່ແມ່ນລູກເຮົາອີກ ກໍເຂົາມື້ມາ ຂໍພະຍານຕາຍບັດນີ້. ກໍມານີ້ຫັ້ນນະ. ຄືຕອນເອົາກັນກັບຜົວ ມາຢູ່ບ້ານຜົວ ເຄີຍບໍ່? ເຄີຍມາຢູ່ບໍ່? ຕັ້ງແຕ່ເອົາກັນແລ້ວ ຂ້ອຍຢູ່ຫັ້ນຕະຫຼອດ ຂ້ອຍຢູ່ນຳນ້າສາວຂ້ອຍ ອາໄສນ້າສາວຢູ່ ມີນ້າສາວເດ້ຊະ. ເອົານັ່ງລົງນະ ຊິໄປດື້ນັ້ນ ອາໄສນ້າສາວຢູ່ບັດນີ້ ກໍທ່ຽວໄປໄຮ່ໄປສວນຂອງເພິ່ນ. ກໍພໍລູກຊາຍເພິ່ນມາແຕ່ພຸ້ນ ແຕ່ກີ້ເພິ່ນໄປທຳງານຢູ່ເມືອງໄທ. ໂດຍ. ກໍຢູ່ເຮືອນເພິ່ນ ຂ້ອຍກໍໄດ້ຈະໄດ້ລູກໄດ້ເຕົ້າໄດ້ສາມສີ່ຄົນ. ລູກຊາຍມັນກັບມາແຕ່ເມືອງໄທແລ້ວບໍ່ເປັນຄົນບັດນີ້. ໂອ້ ແລ້ວເປັນແນວໃໝ່ ອັນລູກຊາຍຜູ້ກັບມາບໍ່ຄືເກົ່າ. ທຳຮ້າຍພໍ່ແມ່ບາດນີ້. ໂອ້ ເມື່ອເຫັນເປັນຈັ່ງຊັ້ນແລ້ວຢູ່ບໍ່ໄດ້ ພາກັນຫາທາງໄປ ບາດນີ້ຫັ້ນນະ. ໄປແລ້ວມີເພິ່ນຍື່ນມືເຂົ້າມາໃຫ້ຢູ່ແລ້ວ ຈະໄດ້ໄປທາງຫຍ້າແລ້ວນະ ເຮືອນບ່າວຈັນໃຫ້ໄປຢູ່ນັ້ນກໍໄດ້ ຂ້ອຍກໍໄປທາງຫຍ້າແລ້ວ. ເອີ ຈົນວ່າຕຽມວ່າຊິໄປແລ້ວ ຂ້ອຍກໍຕຽມວ່າຊິໄປ ຮອດມື້ແລ້ວຜົວບໍ່ໄປ ບ່າວຈັນຈົນວ່າ ເອື້ອຍເອີຍ ວ່າຂ້ອຍຊິຫາມື້ຂຶ້ນໃຫ້ເຈົ້າໄປທາງປ່າຍາຍຸກເດີ ຂ້ອຍກໍຈົນວ່າເສຍຄ່າພັກ ແຕ່ເພິ່ນຍາມຢູ່ໂຮງງານແກງແຮດກໍ ໂດຍ ຮອດມື້ວ່າພິງໜີຈາກຂ້ອຍຢູ່ ຂ້ອຍກໍໂທບອກບ່າວຈັນໂລດແຫຼະ. ຂ້ອຍກໍວ່າບໍ່ໄດ້ໄປຢູ່ແລ້ວບ່າວຈັນເອີຍ ຂ້ອຍກໍວ່າແນວນີ້ແຫຼະ. ມັນເປັນແນວໃດລະວ່າ ສຸດແລ້ວແຕ່ເຈົ້າແຫຼະ ເອົາໃຫ້ແລ້ວແມ່ນຂອງລາວ. ໂດຍ ຜົວຂ້ອຍມັນເມືອບ້ານແລ້ວ ຂ້ອຍວ່າເມືອບ້ານນັ້ນຢູ່ນຳລູກລາວພຸ້ນ ຂ້ອຍໄປແຕ່ກັບລູກຂ້ອຍນີ້ໄດ້ບໍ່? ລາວວ່າແມ່ເພິ່ນບໍ່ໃຫ້ ລາວວ່າໄປແຕ່ກັບເຈົ້າຫັ້ນ ຄັນບໍ່ມີຜົວໄປນຳ. ໂອ້ ລູກເອີຍ ບໍ່ມີວາສະໜາ ແລ້ວບໍ່ໄດ້ໄປຢູ່ເຮືອນຫຼັງນັ້ນບາດນີ້. ໂດຍ ໂດຍ ຊິມາຕາຍຢູ່ຕູບອັນນີ້ ບາດນີ້ມາໝົນເຂົາຢູ່ນີ້ແຫຼະ. ລູກກໍບໍ່ຈັກແນວຊິເຮັດ ເວົ້າຫຼາຍ ຄືມາຢູ່ນີ້ນີ້ຈັກປີແລ້ວ ສະມາຢູ່ນີ້ນີ້? ອັນນັບຕັ້ງແຕ່ມາຕຳບິດມາເຝົ້ານາໃຫ້ເຂົານີ້ ປີສອງປີສາມຍ່າງນີ້ແຫຼະເດ້. ໂອ້ ຖ້າມັນເຫັນກ່ຽວເຂົ້າອີກບໍ່ນີ້ແຫຼະ ເປັນປີທີສາມ. ໂອ້ ເມື່ອກ່ອນນີ້ອັນບໍ່ໄດ້ຢູ່ນີ້ບໍ່? ໄປເຝົ້ານາໃຫ້ເພິ່ນບໍ່? ນີ້ ເມື່ອກ່ອນກໍຢູ່ບ້ານຜົວແຫຼະ ຢູ່ບ້ານຄົນເຮືອແຫຼະ ແລະພໍດີບັດນີ້ແຫຼະ ນ້ອງເຂີຍລະມາຊື້ໄຮ່ຊື້ນາຢູ່ນີ້ ແລ້ວໄປພໍ້ຊີວິດຂອງຂ້ອຍລະເປັນແບບນັ້ນເນາະ. ໂດຍ ເອີ ຖືກອັນຂົ່ມຂູ່ແບບນັ້ນ ຖືກເວົ້າຖືກດ່າແບບນັ້ນ ຖືກຮ້າຍແບບນັ້ນ ໄປພໍ້ລູກຊາຍຫັ້ນນະ. ໂດຍ ຄັນຈະເປັນຈັ່ງຊີ້ລະ ເຈົ້າໄປເຝົ້ານາໃຫ້ຂ້ອຍຊະ. ຊ້ຳໆຂ້ອຍມາຢູ່ ແລ້ວຂ້ອຍກໍມາເຝົ້າ ມາໄດ້ປີໜຶ່ງແລ້ວ ແລ້ວຂ້ອຍລະປ່ວຍເປັນພະຍາດ. ໂດຍ ເຈົ້າເປັນຫຍັງຊະຕອນນັ້ນຫະ? ຂ້ອຍເປັນອັນມົດລູກ. ໂອ້ ກ່ຽວກັບພະຍາດຜູ້ຍິງ. ແມ່ນ ແລ້ວບ່າວຈັນໄດ້ເຂົ້າມາຊ່ວຍເຫຼືອເອົາໄປປົວ ແລ້ວຫາທີ່ຢູ່ໃຫ້. ໂດຍ ໂດຍ ພໍໄດ້ທີ່ຢູ່ແລ້ວ ແລ້ວຜົວລະໜີຈາກ. ແລ້ວບໍ່ໄດ້ຢູ່. ແຕ່ເພິ່ນພົບມັນລູກເພິ່ນອາລະວາດ ເພິ່ນລະຄືນມາຫາເຮົາອີກບາດນີ້. ໂດຍ ຢູ່ນຳລູກບໍ່ໄດ້ວ່າຊັ້ນຊະເນາະ. ຢູ່ນຳບໍ່ໄດ້ ໃຜຢູ່ນຳໄດ້? ກ່ອງໜຶ່ງຫາຍໄປໄຫນ? ຂ້ອຍກໍຢູ່ນຳບໍ່ໄດ້ ຂ້ອຍຢ້ານຢູ່ແລ້ວ ອັນຂອງແບບນັ້ນຫັ້ນ. ມື້ມາແນວໜຶ່ງ ຂ້ອຍຈະອຸ້ມລູກເຂົາແລ່ນໂລດ. ໂດຍ ລູກເຕົ້ານີ້ບໍ່ໄດ້ເຂົ້າໂຮງຮຽນບໍ່ຊະ? ລູກເຕົ້ານີ້ກໍເຂົ້າແລ້ວ ເຂົາພັກແລ້ວໄດ໋ ໂຮງຮຽນທາງມານີ້. ເອີ ເຂົ້າຢູ່ ເຂົ້າຢູ່ ແມ່ນ ເອີ ເຂົ້າສອງ ອັນນີ້ຍັງບໍ່ເຂົ້າ ສອງຄົນ. ຜູ້ໃຫຍ່ໃຫ້ໄດ້ຊະ? ສອງຄົນ. ຜູ້ໃຫຍ່ກໍເຂົ້າບໍ່? ຜູ້ໃຫຍ່ກໍເຂົ້າ. ເອີ ສາມຄົນ. ເອີ ນັ່ງດີໆ ລູກ ນັ່ງດີໆ ບໍ່ເຮັດແນວນັ້ນ ບໍ່ເຮັດແນວນັ້ນ ນັ່ງລົງ. ໂອ້ຍ ດື້ແທ້ ຫັ້ນເດ້. ນັ່ງລົງດີກວ່າ ຢ່າດື້. ຄືຊຸເຈົ້ານີ້ເຮັດວຽກຫຍັງແຕ່ລະມື້? ຂ້ອຍນະ ມີອາຊີບເຮັດຂະໜົມດອກບົວນີ້ ໄປເລາະສົ່ງເລາະຂາຍ. ອໍ ໄປແຕ່ລະຮ້ານແຕ່ລະຮ້ານ ແຖວທາງນັ້ນ ທາງເລກ 10 ຂຶ້ນໄປທາງຮອດບ້ານປົງປາໜາມ. ໄປສົ່ງເພິ່ນແຕ່ລະຮ້ານ. ໂດຍ ພໍໄດ້ກິນຊີວິດປະຈຳວັນ. ເຮັດຢູ່ໃສ? ເຮັດຢູ່ນີ້ບໍ່? ເຮັດຢູ່ເຮືອນນີ້ແຫຼະ ບໍ່ໄດ້ເຮັດສອງມື້ແລ້ວ ຂ້ອຍເປັນວິນ. ອໍ ມັນອອກນ້ຳມັນຫຼາຍແລ້ວ ຂ້ອຍວິນຫົວ. ຜົວເດ້ຊະ ເຮັດຫຍັງຊະຜົວ? ເມື່ອກ່ອນນະຍາມຢູ່ໂຮງງານນັ້ນ ໂຮງງານນ້ຳຕານ. ໂອ້ ເມື່ອກ່ອນນະເປັນຍາມ. ແມ່ນ ເປັນ ລປພ. ແຕ່ດຽວນີ້ລະພັກ 2 ເດືອນແລ້ວ. ຫິວນອນຫຼາຍແລ້ວເຈັບຫົວເປັນເມື່ອຍ. ໂດຍ ອໍ ເລື່ອງຂອງເລື່ອງເປັນແນວນີ້ເນາະ. ເລື່ອງຂອງເລື່ອງກໍເປັນແບບນີ້ແຫຼະ. ອໍ ຄືອັນເຈົ້ານີ້ ເຂົາບ່າວຈັນ ຂ້ອຍຕ້ອງຂໍອະນຸຍາດໃຫ້ຊື່ເພິ່ນເນາະ. ໂດຍ ເພິ່ນເຄີຍເຂົ້າມາຊ່ອຍເຫຼືອແລ້ວ ເວົ້າງ່າຍໆເນາະ. ປີກາຍນີ້ ເອີ ບ່າວຕຽງເຄີຍເຂົ້າມາບໍ່? ບໍ່ເຄີຍເຫັນຈັກເທື່ອນັ້ນ. ຄັນເຫັນໜ້າລາວ ຈັກວ່າອາຍຸຊິບໍ່ຍືນ ຈັກວ່າອາຍຸຊິຍືນ ຈັກວ່າຊິບໍ່ຕາຍບໍ່ຈັກ ຈະດັງເປັນຂຶ້ນເປັນລົງບໍ່ຈັກ ບໍ່ເຄີຍເຫັນຈັກເທື່ອນັ້ນຫັ້ນ. ແຕ່ວ່າທາງອ້າຍຕຽງຍັງບໍ່ທັນເຄີຍເຫັນ. ບໍ່ເຄີຍເຫັນລາວຈັກເທື່ອ ຈັກລາວເປັນຄົນວ່າໃດບໍ່ຈັກ. ໄດ້ຍິນແຕ່ເຂົາເວົ້າ. ມີແຕ່ອັນບ່າວຈັນເຄີຍເຂົ້າມາ. ອໍ ຂ້ອຍບໍ່ເຫັນຈັກເທື່ອອັນບ່າວຕຽງຫັ້ນ. ບ່າວຈັນກໍເປັນໝູ່ກັບບ່າວຕຽງຫັ້ນແຫຼະ. ຢາກເຫັນລາວຢູ່ ຂ້ອຍບໍ່ຈັກ. ກູຄີບຫູໝາຂຶ້ນຕາຍ. ເປັນໜ້າຕາລາວເປັນຈັ່ງໃດບໍ່ຮູ້ຈັກ. ກູຄີບຫູໝາຂຶ້ນຕາຍ. ຈັກສູງຈັກຕ່ຳ ຈັກດຳຈັກເຕ້ຍບໍ່ຮູ້. ບໍ່ມີໂທລະສັບບໍ່ເຈົ້າ? ເຈົ້າຈັນໂທ ອັນເຈົ້າຄືຮູ້ ອັນຂ້ອຍໄປຂາຍຂະໜົມ ມີເປັນໝູ່ຂ້ອຍຫຼາຍຢູ່ບ້ານນາໂພ. ແລ້ວເຂົາເຄີຍເຫັນຂ້ອຍໃນຄລິບບ່າວຈັນ. ໂດຍ ເຂົາເລີຍເວົ້າວ່າ ຄືບໍ່ໂທຫາ ບໍ່ຈັກເບີແລ້ວ ມັນດົນແຫຼະ. ເບິ່ງໂທລະສັບກໍບໍ່ມີໂທລະສັບ ເຂົາວ່າ. ເຈົ້າໂທລະສັບໃຫ້ໂທຫາບໍ່ໂທລະສັບ? ໂທລະສັບອັນນີ້ຫາມີຫັ້ນແລ້ວນີ້ຫັ້ນເດ້. ນີ້ ຢາງຕິດມັດນີ້ຫັ້ນເດ້ ນີ້ ມີໄດ້ອັນນີ້ຫັ້ນເດ້. ແລ້ວບັດນີ້ໃຜອັນບອກເຈົ້າວ່າໃຫ້ໂທຫາເຮົາ? ອັນໄປຂາຍເຄື່ອງສົ່ງຂະໜົມຢູ່ບ້ານນາໂພ ບ້ານປະໜາມ. ໂດຍ ໄປນັ່ງຫຼິ້ນ ໄປກິນເຂົ້າເຮືອນເຂົາເຈົ້າ. ອັນດຶ້ງເຄີຍກັນນີ້ແລ້ວ ແລ້ວລາວວ່າ ເມື່ອກ່ອນຂ້ອຍເຄີຍເຫັນເຈົ້າໄດ໋ວ່າ ຕະກີ້ຫັ້ນບ່າວຈັນເຂົ້າໄປຊ່ອຍເຈົ້າ ແລ້ວຂ້ອຍກໍເວົ້າສູ່ລາວຟັງ. ໂດຍ ແລ້ວວ່າ ຂ້ອຍເຄີຍເປັນ FC ຜູ້ນີ້ໄດ໋ ລາວວ່າ. ຂ້ອຍຕິດຕາມລາວຢູ່ ລາວໄປໃສຂ້ອຍເຫັນໝົດວ່າ ເຈົ້າຈັກຊື່ຫຍັງ ຂ້ອຍບໍ່ຈັກແລ້ວ ລາວເອົາເບີໂທໃຫ້ ຂ້ອຍເລີຍໂທບັດນີ້ຫັ້ນ. ເອີ ເຈົ້າແຫຼະບໍ່ຮູ້ຮອດຊື່ຂ້ອຍ ບໍ່ເຄີຍເບິ່ງ ແຕ່ວ່າອັນເພິ່ນເອົາເບີໃຫ້ແລ້ວໂທມາຊື່ ເອົາເບີໂທໃຫ້. ຂຽນໃສ່ເຈ້ຍມາແລ້ວຂ້ອຍກໍເໜັບມ້ຽນ ເອົາມາວານນີ້ ຂ້ອຍເຕີມເງິນແລ້ວຂ້ອຍເລີຍໂທ. ໂດຍ ໃຫ້ຫຼາຍມື້ແລ້ວບໍ່ມີເງິນໂທ. ຈະໄດ້ມື້ແລ້ວ ໄດ້ມື້ໄປສົ່ງຂະໜົມຕັ້ງແຕ່ຝົນບໍ່ທັນຕົກພຸ້ນ. ອັນເພິ່ນເອົາໃຫ້ນັ້ນກໍໄດ້ ບໍ່ແມ່ນມື້ນີ້ມື້ວານໃດ. ໂອ້ ອັນລາວເປັນຄົນນັ້ນ ທາງວຽງພຸ້ນນະ ລາວມາເປັນໄພບ້ານເຂົາເຈົ້າ ແລ້ວລາວຂາຍເຝີນາງນັ້ນຫັ້ນ. ໂດຍ ເອີ ນັ່ງດີໆມາລູກ. ລະລົມກັນແອ່ນກັນ ເຄີຍໄປສົ່ງຂະໜົມຂາປະຈຳ ແລ້ວເວົ້າກັນຫັ້ນນະ. ໂດຍ ໂດຍ ນັ້ນນະວ່າ ລາວເປັນເດັກນ້ອຍໄດ໋ ເບີຜູ້ນີ້ຫັ້ນ ລາວວ່າແນວນີ້ຫັ້ນນະ. ຂ້ອຍຊິເອົາເບີໃຫ້ເຈົ້າ ເຈົ້າລອງໂທເບິ່ງ ຂ້ອຍຕິດຕາມລາວຕະຫຼອດວ່າ ລາວໄປໃສກໍເຫັນໝົດ. ອັນເວົ້າແຊວກັນຫັ້ນນະ ເວົ້າຫຍອກກັນຫັ້ນນະ. ໂດຍ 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 ໂອ້ ແລ້ວຂ້ອຍກໍລົງເລີຍມາໂທ. ສວນອີ່ຫຍັງນີ້ ຂອງໃຜຊະ? ຂອງເຈົ້າບໍ່? ອັນນີ້ຮະ ແມ່ນ ປູກຜັກ ສວນຂ້ອຍນີ້ເດ້. ເຈົ້າບໍ່ເຮັດ? ແມ່ນ. ໂຕພວກນັ້ນເດ້ຊະ ທາງຫຼັງນະ? ອັນນັ້ນຂອງເພິ່ນເດ້ ອັນນັ້ນ. ເອີ ຂອງສວນເຈົ້າມີແຕ່ຊ່ຳນີ້. ແມ່ນ. ຕະກ້າ ຕະກ້າເພິ່ນນັ້ນນະ ອັນນີ້ສວນຂ້ອຍ ປູກຜັກ ປູກພິກມະເຂືອ ແລ້ວຜູ້ໄດ້ກິນ. ນາງໄປໄຖລູກບໍ່ໃຫ້ກູກິນ. ຢູ່ດີໆ ກ່ອນ. ເອົາຊະເນາະ ມີແຕ່ວ່າປະມານນີ້ກ່ອນຊະພຽງເນາະ ພໍຮູ້ຂໍ້ມູນຄ່າວໆແລ້ວຊະເນາະ. ມີແຕ່ວ່າແນວໃດກະດຽວອັນມາຫາອີກເທື່ອໜຶ່ງ ເພາະວ່າກໍຕ້ອງເບິ່ງເພິ່ນເນາະ ບາງເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນເຫັນໃຈ ເພິ່ນຢາກຊ່ອຍນັ້ນນີ້ເນາະ. ຄືຕອນນີ້ນີ້ ຫຼັກໆນີ້ ເຈົ້າຂາດຫຍັງຕອນນີ້ນີ້? ເອີ ຟືນໄຟນີ້ກໍມີພໍໃຊ້ຢູ່ເນາະ. ຟືນໄຟນຳເພິ່ນ. ອໍ ຫຼັກໆນີ້ເຂົ້າກິນນີ້ແຫຼະບໍ່ມີ. ເຂົ້າບໍ່ມີ. ບໍ່. ຫາຊື້ເຂົ້າກະໂປກະປ໋ອງກິນ ມື້ໃດໄປສົ່ງຂະໜົມກໍໄດ້ກິນ ມື້ໃດບໍ່ໄປສົ່ງກໍບໍ່ຢາກກິນປານໃດແລ້ວເນາະ ມັນບໍ່ມີອັນຊື້ ເງິນເຂົ້າກະໂປສອງສາມເທື່ອມາຊ້ຳ. ຫຼັກໆຄືເຂົ້າເນາະ. ຫຼັກໆກໍຄືເຂົ້າ ກໍລຳບາກອີ່ຫຼີໃດ ມື້ໃດຝົນຕົກລຳບາກ ອັນໄປຫາຂາຍຂະໜົມກໍດີ. ໂອເຄ ໂອເຄ ຂາຍຂະໜົມໄດ້ຈັ່ງໄດ້ກິນເຂົ້າ. ຢ່າດື້ກໍລູກເອີຍ. ເອົາຊະ ປະມານນີ້ກ່ອນ ມີແຕ່ວ່າສູ້ໆເດີ ດຽວແນວໃດເຮົາກໍຊິເຂົ້າມາຫາ ມາບອກອີກເທື່ອໜຶ່ງ. ຄັນວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍເຂົ້າມາ ພີ່ນ້ອງເນາະ. ຢ່າພາກັນດື້ເດີ ນັ່ງດີໆ ນັ່ງດີໆ ກໍລູກຖືກອ້າຍ. ເອົາ ສະບາຍດີເດີ. ສະບາຍດີໄວ້ ສະບາຍດີ ສະບາຍດີລູກ. ເນາະ ດຽວຖ່າຍບໍລິເວນເຮືອນເພິ່ນໃຫ້ FC ເບິ່ງກ່ອນ ພີ່ນ້ອງເນາະ. ນີ້ພີ່ນ້ອງເອີຍ ບ່ອນເພິ່ນພັກເຊົາອາໄສເນາະ ມາຂໍອາໄສເພິ່ນຢູ່ພຸ້ນນະ ພີ່ນ້ອງເອີຍ. ລູກນ້ອຍໆເນາະ ຜັກຫຍ້າຄາຄີ ສວນຜັກເພິ່ນ ພີ່ນ້ອງເອີຍ. ແດດແລ້ວບັດນີ້ ພີ່ນ້ອງເອີຍ ເຫື່ອແຕກ ນ້ອງພັດໃສ່ກັນເນາະ ຮ້ອນ ຮ້ອນ ຮ້ອນ. ເຂົ້າຮົ່ມກ່ອນເບິ່ງ ເອີຍ ຮ້ອນແຮງແທ້ນີ້ ພີ່ນ້ອງເນາະ. ເອົາ ໂອເຄ ພີ່ນ້ອງເນາະ ຄລິບນີ້ກະ ໂອ້ ພໍຮູ້ຂໍ້ມູນຄ່າວໆແລ້ວ ພີ່ນ້ອງເນາະ. ນ້ອງພັດໄຊກະບໍ່ຮູ້ເພິ່ນດອກ ພີ່ນ້ອງເນາະ ກໍເພິ່ນໂທມາຂໍຄວາມຊ່ວຍເຫຼືອ ກໍເລີຍວ່າລອງເຂົ້າມາເບິ່ງ ພີ່ນ້ອງເນາະ. ເພິ່ນວ່າທາງອ້າຍຈັນ ຄືວ່າບ່າວຈັນ ເພິ່ນເຄີຍເຂົ້າມາຊ່ວຍເຫຼືອແລ້ວເມື່ອກ່ອນ ພີ່ນ້ອງເນາະ. ນ້ອງພັດໄຊກະຄິດວ່າເພິ່ນອັນບໍ່ເຄີຍມີຄົນເຂົ້າມາຫາ ແຕ່ພີ່ນ້ອງຈັ່ງລອງເຂົ້າມາຫາລອງເບິ່ງເນາະ. ແຕ່ວ່າເພິ່ນເຄີຍມີທາງອາຈານເພິ່ນເຂົ້າມາຫາແລ້ວ ເພິ່ນວ່າເນາະ ເຂົ້າມາຊ່ວຍເຫຼືອແລ້ວ ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງເນາະ ສຳລັບຄລິບນີ້ກໍຄືຊິປະມານນີ້ກ່ອນເນາະ ພີ່ນ້ອງເນາະ. ຖ້າມີຜູ້ຫຼັກຜູ້ໃຫຍ່ໃຈບຸນທ່ານໃດຢາກຊ່ວຍເຫຼືອທາງເບື້ອງຕົ້ນ ທາງຄອບຄົວຂອງເອື້ອຍໝັ້ນເພິ່ນນະ ພີ່ນ້ອງເນາະ ຫຼັກໆກໍອີ່ຕົນ ກໍອີ່ຕົນເດັກນ້ອຍຫັ້ນແຫຼະ ພີ່ນ້ອງເນາະ ອີ່ຕົນລູກເພິ່ນຫັ້ນແຫຼະ ພີ່ນ້ອງເອີຍ. ລູກກໍມີແຕ່ຫົວພຽງຫົວ ມີແຕ່ເດັກນ້ອຍ ພີ່ນ້ອງເນາະ. ພີ່ນ້ອງຜູ້ໃດທີ່ເຄີຍເບິ່ງຄລິບທາງຄລິບຄອບຄົວຂອງເອື້ອຍໝັ້ນເນາະ ທີ່ຄລິບທາງອ້າຍຈັນ ກະເມັ້ນມາບອກນ້ອງພັດໄຊແດ່ວ່າທາງຄອບຄົວນີ້ນີ້ເພິ່ນເປັນຈັ່ງໃດ ຜູ້ໃດຮູ້ຂໍ້ມູນຕື່ມກວ່ານີ້ແດ່ ພີ່ນ້ອງເນາະ ເມັ້ນມາບອກນ້ອງພັດໄຊແດ່ ພີ່ນ້ອງເອີຍເນາະ. ເອົາ ໂອເຄ ພີ່ນ້ອງ ສຳລັບຄລິບນີ້ຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ຫຼາຍໆເດີ ພີ່ນ້ອງເດີເນາະ. ສຳລັບຄລິບນີ້ຂໍລາໄປກ່ອນແລ້ວ ພີ່ນ້ອງ ຂອບຄຸນຂອບຄຸນ FC ທຸກຄົນທີ່ເຂົ້າມາຮັບຊົມນຳເນາະ. ໂດຍ ພີ່ນ້ອງເອີຍ ຂໍລາໄປກ່ອນ ຂໍກ່າວຄຳວ່າສະບາຍດີ ສະບາຍດີ.